ທີ 3 ມີນາ 2025 ນີ້, ທ່ານພັນເອກ ອຸບົນ ຈຸນລະມະນີ ຮອງຫົວໜ້າກອງບັນຊາການປ້ອງກັນເຄື່ອນທີ່ ກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍຄະນະ ມາຢ້ຽມຢາມ ແລະ ເຮັດວຽກຢູ່ກອງພັນປ້ອງກັນເຄື່ອນທີ່ ປກສ ແຂວງຫົວພັນ, ໃຫ້ກຽດຕ້ອນຮັບໂດຍທ່ານພັນໂທ ກິລາ ຈັນທະບຸລຸດ ຫົວໜ້າກອງພັນປ້ອງກັນເຄື່ອນທີ່ ປກສ ແຂວງຫົວພັນ ພ້ອມດ້ວຍຫົວໜ້າຄະນະຮອງ ເກົ້າຮອງ ອ້ອມຂ້າງກອງບັນຊາການ ແລະ ເມືອງຊຳເໜືອເຂົ້າຮ່ວມ. ທ່ານພັນໂທ ກິລາ ຈັນທະບຸລຸດ ຫົວໜ້າກອງພັນປ້ອງກັນເຄື່ອນທີ່ ປກສ ແຂວງຫົວພັນ ໄດ້ລາຍງານຫຍໍ້ ເຊິ່ງໄດ້ຍົກໃຫ້ເຫັນຫຼາຍບັນຫາທີ່ສຳຄັນເປັນຕົ້ນ ໃນໄລຍະຜ່ານມາ, ຫົວໜ້າຄະນະກອງພັນປ້ອງກັນເຄື່ອນທີ່ ໄດ້ເອົາໃຈໃສ່ຊີ້ນຳ, ນຳພາ, ກວດກາ, ຄຸ້ມຄອງການບໍລິຫານວຽກງານທີ່ກ່ຽວຂ້ອງ, ວຽກງານວິຊາສະເພາະ, ວຽກງານອົງການຈັດຕັ້ງມະຫາຊົນ, ການດຳເນີນຊີວິດການເມືອງ, ປັບປຸງປົວແປງພັກ, ກໍ່ສ້າງພະນັກງານໃຫ້ມີຄວາມເຂັ້ມແຂງທາງດ້ານການຈັດຕັ້ງ, ມີຄວາມຊຳນິຊຳນານທາງດ້ານວິຊາສະເພາະ, ປະຕິບັດຂໍ້ແຂ່ງຂັນຮັກຊາດ, ຮັກລະບອບປະຊາທິປະໄຕ, ທາງດ້ານຄຸນທາດການເມືອງ ຕ້ອງມີຄວາມໜັກແໜ້ນ, ມີລະບຽບວິໄນເຂັ້ມງວດ. ນອກນີ້ຍັງໄດ້ຖືເອົາວຽກງານການເມືອງແນວຄິດເປັນກົກ ແລະ ການສຶກສາອົບຮົມເປັນບັນຫາພື້ນຖານ ເພື່ອເປັນການກໍ່ສ້າງເຊິ່ງກັນ ແລະ ກັນ, ເພື່ອເຮັດໃຫ້ບັນດາສະຫາຍມີຄຸນທາດການເມືອງໜັກແໜ້ນ, ຮັກສາໄດ້ຄວາມສາມັກຄີພາຍໃນພາຍນອກ, ມີຄວາມເປັນເອກະພາບຕໍ່ແນວທາງປ່ຽນແປງໃໝ່ຂອງພັກ, ເຮັດສຳເລັດທຸກໜ້າທີ່ວຽກງານທີ່ຂັ້ນເທິງມອບໝາຍໃຫ້. ຕອນທ້າຍຂອງກອງປະຊຸມ, ທ່ານພັນເອກ ອຸບົນ ຈຸນລະມະນີ ໄດ້ໂອ້ລົມໃຫ້ທິດຊີ້ນຳຕໍ່ກອງປະຊຸມ ແລະ ທ່ານໄດ້ເນັ້ນໜັກໃຫ້ບັນດາທ່ານທີ່ເຂົ້າຮ່ວມກອງປະຊຸມ ຈົ່ງຍົກສູງທຸກວຽກງານວິຊາສະເພາະຂອງກອງພັນປ້ອງກັນເຄື່ອນທີ່, ເຮັດວຽກງານໃຫ້ເປັນລະບົບ, ຖືເອົາວຽກງານສຶກສາອົບຮົມການເມືອງແນວຄິດເປັນກົກ, ພ້ອມກັນນຳເອົາເນື້ອໃນຈິດໃຈຂອງກອງປະຊຸມໃນມື້ນີ້ ນຳໄປຈັດຕັ້ງປະຕິບັດໃຫ້ເກີດດອກອອກຜົນສູງສຸດ. ຕຳຫຼວດສືບສວນ ສອບສວນຂອງຕຳຫຼວດລາວ ມີບົດບາດເຫຼື້ອມໃສດັ່ງດາວ ພັດທະນາກ້າວເຕີບໃຫຍ່ເຂັ້ມແຂງ ພາຍໃຕ້ການນຳຄະນະພັກຊີ້ນຳ.